ລັດວິສາຫະກິດນ້ຳປະປາແຂວງບໍ່ແກ້ວ ຈັດກອງປະຊຸມປຶກສາຫາລືວຽກງານກັບອົງການຮ່ວມມືສາກົນແຫ່ງປະເທດຍີ່ປຸ່ນ ຫຼື ໄຈກາ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ທີ່ລັດວິສາຫະກິດນ້ຳປະປາແຂວງບໍ່ແກ້ວ ເຂົ້າເປັນປະທານຂອງທ່ານ ຄຳໄພ ພົງທະຈັກ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ, ທ່ານນາງ ໂກບາຍາຊິ ມິຢາໂກະ ຫົວໜ້າອົງການໄຈກາປະຈຳລາວ ພ້ອມດ້ວຍຄະນະເຂົ້າຮ່ວມ, ທ່ານ ບຸນຫຼາຍ ມິ່ງບຸບຜາ ອຳນວຍການລັດວິສາຫະກິດນ້ຳປະປາແຂວງບໍ່ແກ້ວ ລາຍງານສະພາບລວມໂດຍຫຍໍ້ ແຂວງບໍ່ແກ້ວ ມີລະບົບນ້ຳປະປາໃຫ້ບໍລິການແລ້ວຫົກພື້ນທີ່ ໃນຫ້າເທດສະບານເມືອງ ແລະ ໜຶ່ງກຸ່ມບ້ານພັດທະນາ ຄື ເທດສະບານເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ, ເມືອງເມິງ, ເມືອງປາກທາ, ເມືອງຜາອຸດົມ ແລະ ກຸ່ມບ້ານພັດທະນານ້ຳເກັ່ງ ເມືອງຕົ້ນເຜິ້ງ. ລັດວິສາຫະກິດນ້ຳປະປາແຂວງ ໄດ້ມີການພົວພັນຮ່ວມມືກັບບັນດາຜູ້ໃຫ້ທຶນຈາກອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າຮ່ວມຈັດຕັ້ງປະຕິບັດໂຄງການພັດທະນາຄວາມອາດສາມາດດ້ານການຄຸ້ມຄອງ ໃຫ້ແກ່ຂະແໜງນ້ຳປະປາທີ່ໄດ້ຮັບການສະໜັບສະໜູນຫຼັກຂອງອົງການຄວາມຮ່ວມມືສາກົນ ໄຈກາ ແຫ່ງປະເທດຍີ່ປຸ່ນ ຕັ້ງແຕ່ເລີ່ມຕົ້ນໃນໄລຍະທີ 1 ແລະ ທີ 2 ໃນຖານະຜູ້ຮ່ວມງານສຶກສາຮຽນຮູ້ຂັ້ນຕອນ ວິທີການຄຸ້ມຄອງ, ການວາງແຜນ ແລະ ການຈັດຕັ້ງປະຕິບັດແຜນການພັດທະນາຂະແໜງການຢ່າງເປັນລະບົບ ແລະ ເປັນບ່ອນອີງໃນການພັດທະນາຄວາມອາດສາມາດຂອງຕົນໃຫ້ດີຂຶ້ນເປັນກ້າວໆ. ພະນັກງານມີຄວາມຮັບຮູ້ເຂົ້າໃຈຫຼາຍຂຶ້ນ, ການຄຸ້ມຄອງລະບົບການຜະລິດ, ລະບົບສາຍທໍ່, ການພົວພັນລູກຄ້າ, ການຄຸ້ມຄອງນ້ຳສ້າງລາຍຮັບ, ຮັບປະກັນປະສິດທິຜົນຂອງການພັດທະນາການຄຸ້ມຄອງຂະແໜງການ ໄດ້ຮັບການປັບປຸງຍົກລະດັບຢ່າງເປັນລະບົບຕໍ່ເນື່ອງ. ບຸກຄະລາກອນໄດ້ຮັບການຍົກລະດັບຄວາມຮູ້ຄວາມສາມາດ, ບົດຮຽນ ແລະ ປະສົບການອັນໃໝ່ ເພື່ອນຳມາປັບປຸງລະບົບການຄຸ້ມຄອງ, ການວາງແຜນ ແລະ ການພັດທະນາອົງກອນຂອງຕົນ ດ້ວຍວິທີການທີ່ມີຄວາມຍືນຍົງ, ພ້ອມທັງສະເໜີໃຫ້ອົງການຄວາມຮ່ວມມືສາກົນແຫ່ງປະເທດຍີ່ປຸ່ນ ພິຈາລະນາສະໜອງທຶນເຂົ້າໃນການພັດທະນາພື້ນຖານໂຄງລ່າງດ້ານນ້ຳປະປາ ຕາມບົດສະເໜີໂຄງການເອກະສານແນວຄວາມຄິດ ພາຍໃຕ້ໂຄງການພັດທະນາຄວາມອາດສາມາດດ້ານການຄຸ້ມຄອງໃຫ້ແກ່ຂະແໜງນ້ຳປະປາ ຕາມໂຄງການບຸລິມະສິດຂອງແຂວງ, ໂຄງການກໍ່ສ້າງລະບົບນ້ຳປະປາກຸ່ມບ້ານມອມ ເມືອງຕົ້ນເຜິ້ງ, ໂຄງການປັບປຸງຍົກລະດັບກຳລັງການຜະລິດນ້ຳປະປາເທດສະບານເມືອງປາກທາ, ໂຄງການຂະຫຍາຍລະບົບສາຍທໍ່ໃນເຂດບ້ານທົ່ງແສງຈັນ ເມືອງຫ້ວຍຊາຍ. ເປັນການຍົກລະດັບການພົວພັນຮ່ວມມືລະຫວ່າງແຂວງບໍ່ແກ້ວກັບອົງການໄຈກາໃຫ້ມີຄວາມແໜ້ນແຟ້ນ ແລະ ມີບາດກ້າວຂະຫຍາຍຕົວໃໝ່. ວຽກງານນ້ຳປະປາກ່ຽວກັບໂຄງການພັດທະນາພື້ນຖານໂຄງລ່າງດ້ານນ້ຳປະປາ ແລະ ການປັບປຸງຍົກລະດັບຄວາມອາດສາມາດດ້ານການຄຸ້ມຄອງຂະແໜງການ ເພື່ອເພີ່ມຂີດຄວາມສາມາດດ້ານການບໍລິຫານຈັດການ ແລະ ການພັດທະນາຕົນເອງໃຫ້ມີຄວາມເຂັ້ມແຂງ, ຮັບປະກັນໄດ້ຄວາມມີສະຖຽນລະພາບທາງດ້ານການຜະລິດ ແລະ ການສະໜອງນ້ຳປະປາທີ່ມີຄວາມສະອາດ, ປອດໄພຕໍ່ຜູ້ບໍລິໂພກ ແລະ ມີຄວາມຍືນຍົງໃນການດຳເນີນທຸລະກິດເທື່ອລະກ້າວ.